ຈົ້າໃຫຍ່ເປັນໜຸ່ມ ອາຍຸຊາຍຂ້າພຽນອ່ອນ ສາສອນໜ້າໃຫຍ່ເປັນຄົນ ບໍ່ໄດ້ຈົນຈັກຢ່າງ ບໍ່ໄດ້ຫ່າງໄປໄກ ບໍ່ໄດ້ໄລ່ໜີຈາກ ແສນລຳບາກເຫຼືອຫຼາຍ. ລູກຜູ້ຊາຍຈຶ່ງໄດ້ບວດໃນສາສະໜາ ເຈົ້າກໍຄິດເຖິງຄຸນບິດາມານດາເປັນອັນຍິ່ງ ຈັດທຸກສິ່ງຫາມາ ເຈົ້າກໍລາພໍ່ແມ່. ມື້ນີ້ຖືວ່າເປັນການເປີດໂຄງການສັບພະສາສາມະເນນ ເກີດມາທັງທີເປັນຄົນດີໃຫ້ໄດ້ 15 ກໍໝາຍເຖິງວ່າເປັນຄັ້ງທີ 15 ຂອງການເປີດໂຄງການ. ຈຸດປະສົງລະແມ່ນເພື່ອພັດທະນາເດັກເຍົາວະຊົນນັ້ນໃຫ້ເປັນຄົນຫ້າດີເນາະ. ທີໜຶ່ງລະແມ່ນໃຫ້ເປັນລູກທີ່ດີຂອງພໍ່ແມ່, ສອງ ເປັນສິດທີ່ດີຂອງຄູອາຈານ, ສາມ ເປັນພົນລະເມືອງດີຂອງປະເທດຊາດ, ສີ່ ລະເປັນມິດທີ່ດີຂອງເພື່ອນສະຫາຍ ແລ້ວກໍຫ້າ ລະເປັນທາຍາດທີ່ດີຂອງພຸດທະສາສະໜາ.